ຊະ. ເຮລໂລ ສະບາຍດີທຸກຄົນ ມື້ນີ້ກະຊິພາໄປຍ່າງຊື້ຜັກຢູ່ແຖວແຄມຂອງເດີທຸກຄົນ ເຂົາເຈົ້າຊິຂາຍຕາມແຄມທາງ. ຕອນນີ້ເຮົາກຳລັງຍ່າງໄປ ນີ້ຄືທາງໄປເລີຍ ເຮົາກຳລັງຍ່າງໄປ ນີ້ຄືສວນສາທາລະນະເຈົ້າອະນຸ ກວ້າງຂວາງແຮງ ແລ້ວເຮົາກະຊິຍ່າງຂຶ້ນໄປ. ນີ້ຄືຮູບປັ້ນເຈົ້າອະນຸ ຂຶ້ນໄປ ຂຶ້ນໄປ ໃກ້ຊິຮອດແລ້ວ ໃກ້ຊິຮອດຫວ່າງທີ່ເຂົາເຈົ້າຂາຍຜັກແລ້ວ. ເດີ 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 ເຮົາກຳລັງຍ່າງໄປເນາະ ຍ່າງໄປຊື້ຫວ່າງເຂົາເຈົ້າຂາຍຜັກ. ມາຮອດແລ້ວ ຫວ່າງເຂົາເຈົ້າຂາຍຜັກ ເຂົາເຈົ້າຊິນັ່ງຂາຍແບບນີ້ເລີຍ. ຍ່າງໄປ ຍ່າງໄປ ຊິຍ່າງໄປເບິ່ງ ໄປສຳຫຼວດເບິ່ງວ່າ ເຂົາເຈົ້າຊິເກັບຜັກເກັບໝີ່ມາຂາຍເນາະ. ເຂົາເຈົ້າຊິນັ່ງຂາຍແບບນີ້ເລີຍ ປູສາດຂາຍ. ມາຊື້ແຖວນີ້ມັນຊິຖືກກວ່າຢູ່ແຖວຮ້ານຄ້າ ຫຼືວ່າອັນໃດເນາະ. ຍ່າງໄປ ຍ່າງໄປ ເຮົາກະຊິຍ່າງເລາະເບິ່ງເລີຍ. ຢູ່ນີ້ເຂົາເຈົ້າຊິຂາຍຢູ່ແຄມຂອງເນາະ. ເຮົາຊິມາຊື້ຜັກກັນ. ວັນນີ້ເຂົາເຈົ້າຈະຂາຍຖືກໆເລີຍເນາະ. ອັນ ຜັກຫອມປ້ອມມັດ 5,000 ຜັກຂົມກະມັດ 5 ແຕ່ວ່າມັນບໍ່ມີເນາະ ຕອນ ມີແຕ່ຜັກຫອມປ້ອມ ຜັກບົ່ວ ຜັກກະຫຼ່ຳ. ເຮົາຊິມາຊື້ຢູ່ແຖວນີ້ເນາະ ຍ່າງມາແຕ່ຫໍກະບໍ່ໄກເນາະ. ກິນກັບອີ່ຫຍັງ? ບໍ່ຮູ້. ບໍ່ຮູ້ ເອົາໄປ ມີຕົ້ມຫຍັງແຫຼະ ກໍບໍ່ມັກນະ. ເອົາເດ້ ເອົາ ຕົ້ມໝີ່ເດ້ ມັນໜາວນະ. ຜັກ ເທົ່າໃດ? ອັນຜັກກະຫຼ່ຳຈັກພັນ? ຈານດຽວ 10,000. ຜັກກະຫຼ່ຳ ກະຫຼ່ຳກະ 10,000. ຖ້າຜັກເບິດຈະບໍ່ຊື້. ຂ້ອຍຢາກໄດ້ຜ້າຫົ່ມ ແຕ່ວ່າບໍ່ມີ. ເພິ່ນໄດ້ເບິ່ງຢູ່ຫັ້ນຕອນນັ້ນ. ເບິ່ງໄກໆ ມັນມີບໍ່? ຂອບໃຈເດີ. ອຸ້ຍ ໃຜຢາກໄດ້ຜັກອັນນີ້? ຜັກອັນນີ້ເຈົ້າຂາຍເທົ່າໃດ? ໂລລະ 20 ອັນນີ້. 20 ຫົວໜຶ່ງນີ້ໄດ້ບໍ່ໂລໜຶ່ງ? 10,000. ໂດຍ ເອົາເລີຍ. ຕອນນີ້ເຮົາກະຊິມາຊື້ຜັກເນາະ ຜັກໂລ 20,000 ເຮົາຊິຊື້ຈັກເຄິ່ງໂລ 10,000 ເອົາໄວ້ກິນ. ນີ້ມາຊື້ໝາກກ້ວຍເນາະ ມາເບິ່ງໝາກກ້ວຍ ແລ້ວກໍມັນ ອັນນີ້ທຸກຄົນເອີ້ນໝາກຫຍັງ? ສົງໄສວ່າ ອັນນີ້ມັນໝາກຫຍັງເນາະ? ມັນຈະຄືເກົາລັດເດ້ ແຕ່ວ່າມັນບໍ່ແມ່ນເດ້ທຸກຄົນ ແຕ່ວ່າກະບໍ່ຮູ້ຊື່ ມັນຄືກັນວ່າມັນຊື່ໝາກຫຍັງ ມີແຕ່ສົງໄສວ່າ ມັນຄືໝາກຫຍັງອັນນີ້ນະ. ມີຜັກກະເດົາບໍ່? ອັນນີ້ ມີໝາກສາລີ ໝາກແກ້ວ. ອັນນີ້ແພັກເທົ່າໃດ? ແພັກລະ 20. ມີ 10 ບໍ່? ແພັກ 10. ອ່ະ ຖືກ ສຸກແລ້ວຫວາ? ນີ້ຊິກິນ. ເຮົາມາ ເຮົາມາ ເຮົາກະເຫັນໝາກສາລີແລ້ວ ໃຫ້ໄປຊື້ໝາກສາລີນະທຸກຄົນ. ນີ້ ວັນນີ້ເຮົາຄືຊື້ຜັກແລ້ວ ໄດ້ຫຼາຍຢ່າງເລີຍ ທັງຜັກ ທັງໝາກສາລີ ຫຼືວ່າໝາກອີ່ຫຍັງຫຼາຍຢ່າງ. ຕອນນີ້ເຮົາກຳລັງຍ່າງກັບຫໍເນາະ. ຕອນນີ້ເຮົາກຳລັງຍ່າງເມືອຫໍ ຊິວມາກ. ລ່າສຸດເວົ້າໄທປົນລາວແລ້ວ. ກັບຫໍພັກກະທາງຍ່າງນະໂຄດງາມເລີຍ. ອັນນີ້ຊິເປັນຮ້ານບຸບເຟຊີ້ນດາດແຄມຂອງ. ອັນນີ້ຄືຮ້ານຊີ້ນດາດ. ມີໝານ້ອຍ. ມາລອງເປັນອິນຟູ. ອັນນີ້ທາງລົງ ທາງລົງ. ທາງນັ້ນຊິເປັນ ທາງຝັ່ງນັ້ນຊິເປັນໂຊນຂາຍເຄື່ອງນຸ່ງ ເຄື່ອງໃຊ້. ແລ້ວທາງນີ້ຊິເປັນໂຊນຂາຍຂອງກິນຂອງຢູ່ ຄົວລາວ ຄົວຂ້າງຂອງ. ນີ້ ໃຜຢາກມາຫຼິ້ນມາທ່ຽວກໍມາໄດ້ເລີຍ. ວິວໂຄດງາມເລີຍ. ທາງນັ້ນຊິເປັນໂຊນຂາຍເຄື່ອງ.